ເມື່ອເວົ້າເຖິງອາຫານປະເພດຕຳ, ຫຼາຍຄົນກໍຄິດເຖິງຮ້ານຂາປະຈຳຂອງຕົນ, ເພາະຕຳແມ່ນອາຫານອີກຢ່າງໜຶ່ງທີ່ຄົນລາວມັກນິຍົມກິນຫຼາຍ, ບໍ່ວ່າຈະເປັນໄວໜຸ່ມ, ໄວກາງຄົນ ຫຼື ໄວເຖົ້າ. ປັດຈຸບັນຮ້ານຕຳແມ່ນມີຫຼາຍ, ເຊິ່ງແຕ່ລະຮ້ານກໍມີເອກະລັກແຕກຕ່າງກັນ, ເໝືອນດັ່ງຮ້ານຕຳແຊບແຄມງື່ມ ບ້ານໂພນໂຮງ ເຂດຫາດກ້ຽງ ເມືອງໄຊທານີ ນະຄອນຫຼວງວຽງຈັນ ກໍເປັນອີກຮ້ານໜຶ່ງທີ່ມັດໃຈລູກຄ້າມາຍາວນານ ດ້ວຍລົດຊາດທີ່ແຊບ ທີ່ມີເອກະລັກ, ນ້ຳປາແດກທີ່ເຂັ້ມຂຸ້ນ ດ້ວຍວັດຖຸດິບສົດໃໝ່, ບໍລິການດີ, ວ່ອງໄວ, ສະອາດ. ພ້ອມນັ້ນໃນຮ້ານຍັງມີຫຼາກຫຼາຍລາຍການໃຫ້ເລືອກກິນຕາມໃຈ, ບໍ່ວ່າຈະເປັນປະເພດຕຳ, ປະເພດເຂົ້າ. ທ່ານນາງ ສົນທອນ ນໍສຸວັນ ເຈົ້າຂອງຮ້ານຕຳແຊບແຄມງື່ມໃຫ້ຮູ້ວ່າ ຕົນເອງເປັນຄົນມັກຄ້າຂາຍ ແລະ ໄດ້ຂາຍເຄື່ອງແຫ້ງປະເພດໝາກເຜັດ, ຜັກຢູ່ຕະຫຼາດມາໄດ້ຫຼາຍປີ, ແຕ່ກໍມີຄວາມຫຍຸ້ງຍາກຫຼາຍຢ່າງ ຈຶ່ງເຊົາຂາຍ. ຫຼັງຈາກນັ້ນເພື່ອຫາລາຍໄດ້ເສີມ ກໍໄດ້ເລີ່ມມາຂາຍຕຳຢູ່ໃນເຮືອນ, ເນື່ອງຈາກວ່າຕົນເອງ ແລະ ຄອບຄົວກໍເປັນຄົນມັກກິນຕຳຢູ່ແລ້ວ, ຖ້າມາພົບໜ້າພໍ້ຕາກັນຍາມໃດ ກໍມັກເຮັດອາຫານປະເພດຕຳ ແລະ ແກງໜໍ່ໄມ້ກິນຊຸມກັນຢູ່ແລ້ວ, ບວກກັບສະຖານທີ່ທີ່ເໝາະສົມ, ທາງດ້ານໜ້າຕິດກັບທາງໃຫຍ່, ດ້ານຫຼັງຕິດກັບນ້ຳງື່ມ, ຈຶ່ງຕັດສິນໃຈເປີດຮ້ານຕຳແຕ່ປີ 2019 ເປັນຕົ້ນມາ. ສ່ວນປະເພດຕຳກໍຈະມີຕຳປ່າ, ຕຳເຂົ້າປຸ້ນຫົວຫອຍ, ຕຳທະເລລວມ, ຕຳໝາກຫຸ່ງ, ຕຳໝີ່, ຕຳຕ້ອນ, ຕຳເສັ້ນແກ້ວ ແລະ ຕຳອື່ນໆອີກຫຼາຍຢ່າງ ເພື່ອຕອບສະໜອງໃຫ້ຄວາມຕ້ອງການຂອງລູກຄ້າ, ເພາະແຕ່ລະຄົນຈະມີຄວາມແຕກຕ່າງກັນ. ສຳລັບທ່ານໃດທີ່ກາຍໄປກາຍມາແຖວບ້ານໂພນໂຮງ ເຂດຫາດກ້ຽງ, ຮ້ານຈະຢູ່ແຄມທາງໃຫຍ່, ກໍບໍ່ຄວນພາດທີ່ຈະມາສຳຜັດກັບຄວາມແຊບ ແລະ ເປັບຊີເຢັນໆ.